ໂດຍປະຕິບັດຕາມທິດຊີ້ນຳຂອງກະຊວງປ້ອງກັນປະເທດ, ກໍຄືກົມໃຫຍ່ພະລາທິການກອງທັບວາງອອກ, ກອງພົນທີ 3 ໄດ້ຖືເອົາວຽກງານພະລາທິການເປັນວຽກງານໜຶ່ງທີ່ສຳຄັນ, ເປັນເສນາທິການໃຫ້ແກ່ຜູ້ບັນຊາໂດຍກົງຮອບດ້ານ. ເຊິ່ງຄະນະພັກຄະນະບັນຊາຫ້ອງພະລາທິການກອງພົນທີ 3 ໄດ້ຊີ້ນຳຊຸກຍູ້ວຽກງານການຜະລິດກະສິກຳປູກຝັງລ້ຽງສັດ ໃຫ້ບັນດາກົມກອງທີ່ຂຶ້ນກັບ ຕາມທິດຊີ້ນຳສີ່ປູກສີ່ລ້ຽງ. ວຽກງານພະລາທິການເປັນວຽກງານທີ່ສຳຄັນ, ເປັນການພົວພັນກັບອົງການອື່ນໆ ໃຕ້ການຊີ້ນຳນຳພາຂອງຄະນະພັກກະຊວງ, ກໍຄືກົມໃຫຍ່ພະລາທິການກອງທັບ, ໂດຍສະເພາະແມ່ນວຽກງານການຮັບປະກັນຊີວິດການເປັນຢູ່ຂອງພະນັກງານນັກຮົບ. ກອງພັນນ້ອຍ 407 ກໍແມ່ນກົມກອງໜຶ່ງທີ່ເປັນເສນາທິການໃຫ້ແກ່ກອງພົນທີ 3 ຮັບປະກັນວຽກງານພະລາທິການຕິດພັນກັບການປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ. ເວົ້າລວມ, ເວົ້າສະເພາະແມ່ນວຽກງານແກ້ໄຂຊີວິດການເປັນຢູ່ຂອງກົມກອງ, ຄະນະພັກຄະນະບັນຊາກອງພັນນ້ອຍ 407 ໄດ້ເອົາໃຈໃສ່ຊີ້ນຳວຽກງານພະລາທິການ ເພື່ອປະຕິບັດຕາມຄຳຂວັນເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ເຊິ່ງສະຫາຍພັນໂທ ບຸນສິນ ແກ້ວອຸດອນ ຮັບຜິດຊອບວຽກງານພະລາກອງພັນໄດ້ໃຫ້ຮູ້ວ່າ. ກົມກອງພວກເຮົາໄດ້ໃຕ້ການຊີ້ນຳຂອງກົມໃຫຍ່ພະລາທິການກອງທັບ ໃຫ້ທິດຊີ້ນຳໃຫ້ກົມກອງເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ກໍຄືກອງພົນທະຫານຫາບທີ 3 ເວົ້າລວມ, ເວົ້າສະເພາະກໍຄືຫ້ອງພະລາທິການ ຊຸກຍູ້ຊີ້ນຳນຳພາກົມກອງພວກເຮົາ. ໃນນັ້ນກອງພັນພວກເຮົາກໍໄດ້ເອກະພາບໃນໝູ່ຄະນະ ໄດ້ໃກ້ຊິດຕິດແທດວຽກງານສີ່ປູກສີ່ລ້ຽງຂອງກົມກອງພວກເຮົາໃນໄລຍະ 1 ປີຜ່ານມາ. ປັດຈຸບັນນີ້ມີງົວຢູ່ 25 ໂຕ ແລະກະແບ້ຈຳນວນໜຶ່ງ, ເປັດໄກ່ນີ້ 760 ກວ່າໂຕ. ໃນນັ້ນການປູກພືດຜັກລົ້ມລຸກຕາມລະດູການ ພວກເຮົາໄດ້ໃກ້ຊິດຕິດແທດຊີ້ນຳໃຫ້ບຸກຄົນພັນທະຜັກເຂົ້າເຮືອນຄົວລວມຜູ້ໜຶ່ງ 30 ກິໂລ.